ບາຍດີ. ຕຳແຄຣອດ. ມີແກ່ນ້ຳຕານ, ແປ້ງນົວ, ນ້ຳປາ, ໝາກເຜັດ. ເຮີ້ຍ ໃສ່ແຄຣອດ. ໃສ່ແປ້ງນົວ. ແລ້ວກໍໃສ່ນ້ຳຕານໜ້ອຍໜຶ່ງ. ແລ້ວເຈົ້າໜ້າທີ່ຢ້ານຖ້ວຍແຕກ ຕ້ອງຈັບ ເກັບ ແລ້ວ ໂອ້ຍ ພໍສອກໃສ່ມືເລີຍນະ ໄດ້ແລ້ວ. ແລ້ວບໍ່ຕ້ອງຊີມພໍ. ມັນເປັນແນວໃດ?